ອັນນີ້ເຮືອມາຈອດຢູ່ວາລັງ ເມືອງວາລັງ ທີ່ຂຶ້ນກັບປະເທດສະເປນ. ເຫັນບໍ່ ນີ້ເມືອງວາລັງ ທີ່ຂຶ້ນກັບປະເທດສະເປນ. ນັ້ນແມ່ນບ່ອນອາບນ້ຳເດີ ໃຜຢາກມາອາບນ້ຳ. ນີ້ຄືກຳລັງພາກັນເຂົ້າມາໃນຕົວເມືອງຂອງວາລັງ ປະເທດເອສປາຍ. ພາຊົມຕົວເມືອງວາລັງ ຢູ່ແຄມທະເລຂອງປະເທດເອສປາຍ. ເຊີນທ່ານຜູ້ຊົມເລາະຊົມເມືອງວາລັງໄປພ້ອມໆກັນ. ເມືອງວາລັງຕັ້ງຢູ່ແຄມທະເລ ເປັນເມືອງທ່າ ສວຍງາມທີ່ສຸດຢູ່ໃນປະເທດເອສປາຍ. ອັນນີ້ກໍໄດ້ມາຊົມເມືອງວາລັງທີ່ຂຶ້ນກັບປະເທດເອສປາຍນີ້ ເປັນເທື່ອທຳອິດ ຫຼັງຈາກຂີ່ເຮືອສຳລານຈາກມັກໄຊ ແລ້ວກໍໄປອີຕາລີ ແລ້ວກໍມາອາຊອກຊິໂອ ແລ້ວກໍມາແວ່ວາລັງ. ຈາກນັ້ນກໍຈະກັບຄືນໄປມັກໄຊ ເພື່ອລົງເຮືອກັບຄືນໄປປາຣີ. ເປັນແນວໃດນັ້ນ ເຊີນທ່ານຜູ້ຊົມຊົມຄວາມງາມຂອງເມືອງວາລັງໄປພ້ອມໆກັນ. ນີ້ຄືຕົວເມືອງວາລັງສ໌ ປະເທດສະເປນ. ມາຮອດແລ້ວຈຸດເດັ່ນຂອງຕົວເມືອງວາລັງສ໌ ທີ່ໄກ້ນຳທ່ຽວພາມາລົງ ເພື່ອໃຫ້ເຮົາເລາະທ່ຽວຊົມພາຍໃນຕົວເມືອງເກົ່າທີ່ສວຍງາມທີ່ສຸດຂອງເມືອງວາລັງ. ກຳລັງພາກັນຍ່າງເຂົ້າໄປຫາປະຕູ, ຖືວ່າເປັນຄືປະຕູໄຊ, ຍ່າງຜ່ານເຂົ້າໄປຫາຕົວເມືອງເກົ່າຂອງວາລັງສ໌. ເດີນທ່ຽວຢູ່ຕົວເມືອງວາລັງສ໌ ປະເທດສະເປນ. ຄູ່ໜຶ່ງ 750. ໂອ້ ງາມຫຼາຍ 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 ງາມຫຼາຍທ່ານຜູ້ຊົມ. ນີ້ແມ່ນສັນຍະລັກຂອງຕົວເມືອງວາລັງສ໌ຂອງສະເປນ. ກາຍປະຕູໄຊເຂົ້າມາແລ້ວນີ້. ໂອ້ ປະຕູ. ອັນນີ້ເລາະຊົມຕົວເມືອງວາລັງສ໌. ຢູ່ທີ່ຕົວເມືອງວາລັງຂອງສະເປນ, ນັກທ່ອງທ່ຽວເຂົ້າມາຊົມ, ມາເລາະຊົມພິພິທະພັນຕ່າງໆຫຼວງຫຼາຍ. ນີ້ເປັນຕົວເມືອງວາລັງ ໃຈກາງເມືອງວາລັງ. ອັນນີ້ວາລັງເດີ ໂອ້ ງາມຫຼາຍ ງາມຫຼາຍ ງາມຫຼາຍ. ງາມຫຼາຍທ່ານຜູ້ຊົມ. ອັນນີ້ຢູ່ວາລັງເດີ ປະເທດສະເປນ ຢູ່ວາລັງ ປະເທດສະເປນ ທຸກຢ່າງງາມຫຼາຍ ທຸກຢ່າງງາມຫຼາຍ. ນີ້ແມ່ນຢູ່ຕົວເມືອງວາລັງຂອງປະເທດສະເປນ. ທ່ານຜູ້ຊົມ ຄັນໄດ້ມາແລ້ວມາແວ່ເດີ ເມືອງວາລັງ ທີ່ສະເປນ. ໂອ້ ງາມຫຼາຍ.